ນາດານີ້ ສັ່ງຊື້ມາຈາກຈີນເມືອງໄທ, ຈີນມາຈາກແຜ່ນດິນໃຫຍ່ພຸ້ນ, ສັ່ງເຂົ້າມານະ. ທຸກສິ່ງທຸກຢ່າງສົ່ງມາແຕ່ພຸ້ນເບິດ. ພວກເຈົ້າຫາກະຊິຕື່ນນີ້ບໍ? ສະບາຍດີສົມຄິດ. ຖືກຕ້ອງ. Les majoritaires chinois, les grands rizières exportent leurs produits, y compris la semence. ແມ່ນແລ້ວ. ຜັກ ໝີ່ ສີຊອມ ເມັດເຂົ້າ ແນວພັນ. ແລະ ເຈົ້າຮູ້ບໍ່ ຜູ້ໃດເອົາເງິນໄປຝາກໄວ້ເມືອງຈີນ? ເງິນຂອງເຂົາຝາກໄວ້ຢູ່ເມືອງຈີນພຸ້ນ. ຄ້າຂາຍຮ່ວມໄມ້ຮ່ວມມືກັນໄປມາ. ດັ່ງນັ້ນ ຊາວນາກໍໄດ້ແຕ່ເປັນຄວາຍໄຖນາໃຫ້ເຂົາແຫຼະ. ໄຖຢາກຕາຍ, ກ່ຽວຢາກຕາຍ, ເກັບຢາກຕາຍ, ທຶນບໍ່ໄດ້. ນ້ຳມັນກໍແພງ, ໂຮງສີກໍແພງ. Le prix de tous les produits est fixé par les agriculteurs eux-mêmes. ໃນປັດຈຸບັນນີ້ ເຈົ້າຈະຂາຍໃນລາຄາໃດກໍຕາມ, ຊາວນາຈະອອກລາຄາໃດກໍຕາມ, ແຕ່ວ່າສຸດທ້າຍກໍໄປຕົກຢູ່ໃນມືຂອງເຂົາ. ຊາວນາຈະບໍ່ໄດ້ກຳນົດລາຄາ, ຈະບໍ່ໄດ້ມີອຳນາດຄືຊາວນາ. Les producteurs, les agriculteurs canadiens ເຂົາຄົນກຳນົດລາຄາ. ຊາວນາຢູ່ນີ້ຮັ່ງມີໃດ໋. ຊາວນາຢູ່ຮັ່ງມີ. ຊາວນາມີສິດ, ຊາວນາມີອຳນາດ. ແຕ່ຊາວນາໃນໄທນັ້ນ ເປັນພຽງແຕ່ຄວາຍໄຖນາໃຫ້ເຂົາຊື່ໆ ໃນລາວນະ. ເຂົ້າກໍແມ່ນເຂົາກຳນົດລາຄາ. ເຈົ້າຂາຍໄປປຶບ ເອົາ 10,000 ເທົ່າໃດ ຕັນໜຶ່ງເທົ່າໃດ ຂາຍໄປ. ເຈົ້າຈຳເປັນຕ້ອງຂາຍ. ຂາຍໄປ ໂອ້ ເຂົ້າຊືດ ເຂົ້າບໍ່ແຫ້ງ ເຂົ້າບໍ່ໄດ້ຄຸນນະພາບ ຫຼຸດລາຄາບຸບເຈົ້າ. ຕົກເຂົ້າໄປໃນຕະຫຼາດເຂົາປຶບ ເຂົາໄປຕີລາຄາໃໝ່ ເປັນລາຄາໃໝ່ ຕີເກດໃໝ່ ສົ່ງອອກມາເປັນເຂົ້າລາຄາທີໜຶ່ງ ທີສອງ ເຂົາໄລ່ເກດ ແລ້ວເຂົາຂາຍມາໃຫ້ເຈົ້າກິນ. ຄົນໄທແຕ່ເຮັດນາແຕ່ຊື້ເຂົ້າກິນນະ ຕໍ່ໄປນະ. ດຽວນີ້ຍັງໄມ່ຮູ້ດອກນະ. ເຂົາຊື້ລາຄາຖືກ ແລ້ວເຂົາມາຂາຍລາຄາແພງ ຖືກຕ້ອງ. ອາຈານໄພເວົ້າຖືກ. ໃນຕອນນີ້ຍັງເປັນແບບນັ້ນຢູ່, ແຕ່ຖ້າເກີດສົງຄາມນະ ເຈົ້າຈະບໍ່ໄດ້ 17 ບາດເດີ. ກິໂລລະ 17 ບາດ ເຈົ້າຊິບໍ່ໄດ້. ແມ່ນ ອັນເວົ້າໂຕນັ້ນ ທາງຕົງມັນຖືກ, ແຕ່ທາງອ້ອມມັນບໍ່ຖືກ ອາຈານໄພ. ທາງຕົງຖືກ ວ່າຄົນຈີນນະຜະລິດເຂົ້າບໍ່ພໍກິນນະແມ່ນ, ແຕ່ວ່ານາຍທຶນຈີນມັນມາຄຸມກຸງເທບແລ້ວ, ຄວາມໝາຍນັ້ນນາເດີ. ກະຄວາມເວົ້າກະອ້ອມໄປຄືເກົ່ານັ້ນແຫຼະ, ແຕ່ຂ້ອຍເວົ້າແບບກວມໃຫ້ຮູ້ຈັກ. ເຈົ້າຄິດວ່າຈີນນະມັນຄຸມປະເທດໄທແລ້ວ, ອຳນາດທັງເບິດ ທັງການເມືອງ ການທະຫານ ທັງທຸກສິ່ງທຸກຢ່າງ ແນວຄວາມຄິດ ມັນກວມເບິດແລ້ວ, ມັນກວມເບິດແລ້ວ, ກວມເບິດແຕ່ເທິງຮອດລຸ່ມ, ມັນກິນທັງຮາກ ກິນທັງກ້ອຍແລ້ວ. ທະຫານກໍພໍແຕ່ຫັນໃຈໄດ້ແງບໆວ່າ ຝຶກໂກວາຣາໂກກັບອາເມລິກາໄດ້ເທົ່ານັ້ນ, ແຕ່ການຕັດສິນໃຈໄມ່ໄດ້ນະ. ໂອເຄ ລຸງບອກໃຫ້ແຈ້ງແລ້ວນະ, ຊັດແລ້ວນະ, ຊັດຂະໜາດນັ້ນແຫຼະ, ບອກເກີນຊັດກວ່ານີ້ບໍ່ໄດ້ເດ້. ຊັດກວ່ານີ້ບໍ່ໄດ້. ອັນລາວຫັ້ນບໍ່ແລ ເຂົາກິນເບິດຮອດຄໍແລ້ວລາວຫັ້ນນະ. ໄທນີ້ຫາກໍເຄິ່ງໂຕ, ຄາບເຂົ້າໄປກັບແມ່ງູເຫຼືອມ, ຄາບເຂົ້າໄປແລ້ວເຄິ່ງໜຶ່ງ, ກິນໄທໄປແລ້ວເຄິ່ງໜຶ່ງ. ແຕ່ສຳລັບ ສປປ ລາວ ນີ້ກິນຮອດຄໍແລ້ວ. ຄັນແມ່ນກົບ ຄັນແມ່ນຂຽດ ກະງູເຫຼືອມກິນໄປແອບ ແອບ ແອບ. ພັກລັດຈົ່ງໝັ້ນຍືນ, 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 ພັກລັດຈົ່ງໝັ້ນຍືນ. ຈະເປັນແບບນີ້ແຫຼະ. ມັນເປັນແບບນີ້ເລື່ອງຂອງມັນນະ. ເຂົາຮ້ອງວ່າທາງຕົງ ແລະ ທາງອ້ອມ. ຄົນລາວຜະລິດໄຟແຕ່ຂາຍໄຟບໍ່ໄດ້, ເຂົາເປັນເຈົ້າຂອງໄຟ. ຈີນກັບໄທຮ່ວມມືກັນຄຸມໄຟລາວນະ. ແລະຕອນນີ້ການກະເສດລາວ ຈີນກັບໄທຄຸມການກະເສດລາວອີກ. ນີ້ ດັ່ງນັ້ນໃຫ້ພີ່ນ້ອງ ເຈົ້າຫາຫຍັງມາມີ? ໃຫ້ພີ່ນ້ອງເຮົາເຫັນເບິ່ງ. ມັນຢູ່ນອກ ມັນບໍ່ໄດ້ຢູ່ ໃຫ້ພີ່ນ້ອງເຮົາເຂົ້າໃຈທີ່ຂ້າພະເຈົ້າເວົ້າເນາະ. ແນວໃດກໍຕາມແຫຼະ ໃຫ້ໄປເກີດໄປຄິດເບິ່ງເດີ ໄປພິຈາລະນາເບິ່ງ. ຖ້າການເມືອງຍັງຄຸມເຄືອວ່ານິຍົມຈີນຢູ່ຫັ້ນນະ ເຈົ້າຊິຕາຍ ຕາຍຍ້ອນຈີນ. ເຈົ້າຊິຫັນໃຈບໍ່ອອກຍ້ອນຈີນເດີ. ທັງລາວທັງໄທນັ້ນແຫຼະ ບອກໃຫ້ແຈ້ງໄວ້. ເປັນຫຍັງອາເມລິກາ ການາດາ ເຂົາຈຶ່ງປຶດຕັດຈີນອອກໄປ? ເຂົາຕັດຈີນອອກໄປເພາະທຶນຈີນກວມເຂົ້າມາປຶບ ປະເທດເຂົາຕ້ອງລົ້ມຈົມໂລດ. ເຂົາຕັດຈີນອອກໄປ. ຢູໂຣບຄືກັນ ເຂົາລະມັດລະວັງຈີນທີ່ສຸດ. ເພາະຈີນນີ້ນະ ມັນມີນະໂຍບາຍຈະກືນຜູ້ອື່ນ. ມັນຢູ່ໃນເປົ້າໝາຍ ມັນຢູ່ໃນສາຍຕາເລັງ. ດຽວນີ້ຈີນໄປອາຟຣິກາ ຄົນແອງໂກລາເຕະຈີນອອກຈາກປະເທດ ຍຶດເຮືອນ ຍຶດຊານ ຍຶດລົດ ຍຶດລາງ ເອົາເບິດ ເຕະອອກ. ເປັນຫຍັງ? ຄົນຈີນໄປກວມເຂົາ ໄປເອົາປຽບເຂົາ. ໃນອາຟຣິກາ ຄົນອາຟຣິການີ້ ເຫັນວ່າເຂົາດຳນະ ແຕ່ເຂົາກໍສະຫຼາດເດ້. ເຫັນວ່າເຂົາດຳ ແຕ່ເຂົາຮູ້ຈັກທັນເດ້. ເຫັນບໍ່? ເຈົ້ານີ້ຄິດວ່າສີເຫຼືອງຄືກັນ ສີຂາວ ຂາວເຫຼືອງຄືກັນນະ. ພວກຜິວເຫຼືອງຄືກັນນີ້ ຜົມດຳຄືກັນນີ້ ຄິດວ່າເປັນພີ່ນ້ອງກັນເດ້. ສະບາຍດີເມກລອຍ ກໍເລີຍເລີນ ກໍເລີຍເລີນເລີ. ແຕ່ພວກດຳນີ້ມັນລະມັດລະວັງ. ຫ້ວຍ ອ້າຍຫົວດຳນີ້ນະ ອ້າຍຜິວເຫຼືອງນີ້ນະ ມັນຊິມາເອົາປຽບກູຕົວະນີ້ ນັ້ນ ມັນຊິມາຂຸດຄຳກູຕົວະ ມັນຊິມາເອົາສົມບັດກູຕົວະນີ້. ມັນເຫັນນະ ມັນໄລ່ເດ້ບາດນີ້ ເອັກປິນເຊອອກໄດ໋ບາດນີ້. ເຫັນບໍ່? ເຕະອອກໂລດເດ້. ນີ້ ມັນເປັນແບບນີ້. ເວົ້າເທົ່ານີ້ໃຫ້ຟັງເທົ່ານີ້ເນາະ. ດັ່ງນັ້ນຈັ່ງວ່າເລື່ອງລາຊະວົງຫັ້ນ ຕໍ່ເລື່ອງລາຊະວົງ ເພິ່ນຢູ່ຝຣັ່ງເສດ ມາຈາກອົດສະຕຣາລີແລ້ວຈະໄປຝຣັ່ງເສດ ແລະພີ່ນ້ອງຄົນລາວຕ້ອງລວມກັນ. ການລວມກັນນີ້ເພື່ອເຮັດຫຍັງ? ບາງຄົນ ໂອ້ຍ ມັນບໍ່ໄດ້ດອກການຕໍ່ສູ້. ເພິ່ນເວົ້າອອກມາຈາກປາກເດ້. ຂ້ອຍທ່ຽວເມືອງລາວຫຼາຍເທື່ອແລ້ວ ເຮັດຫຍັງເຂົາບໍ່ໄດ້ດອກ ເພິ່ນວ່າ. ເພິ່ນເດ້ ເພິ່ນເປັນເອັກສະເປີດເດ້ ເພິ່ນຕັດສິນໃຈເອງເພິ່ນເດ້ ເພາະເພິ່ນຢາກໄປຢາກມາ ເພິ່ນນິຍົມເດ້. ບໍ່ກ່ຽວກັນເດີ. ຜູ້ໃດຄິດແບບນັ້ນ ເຮົາບໍ່ສົນໃຈ ເຮົາກໍປະໄປ. ແຕ່ວ່າການລວມໂຕກັນນີ້ ບູຮານບອກໃຫ້ເຮົາວ່າ ລວມກັນເຮົາຢູ່ ແຍກໝູ່ເຮົາຕາຍ. ຖ້າເຮົາລວມກັນນີ້ນະ ໝາຍຄວາມມັນເປັນພະລັງ ພະລັງທາງຈິດວິນຍານ ພະລັງທາງຈິດໃຈ ພະລັງທາງເສດຖະກິດສັງຄົມ ພະລັງທາງການເມືອງ ພະລັງທຸກສິ່ງທຸກຢ່າງ ເຮັດໃຫ້ໂລກເຫັນ. Depuis mon enfant, CM1, je sais que mon père vendait du riz, du jute aux Chinois, qui opprimait, exploitait les Thaïlandais. C'est pourquoi je les ai toujours détestés et je n'aime aucun Chinois en Thaïlande. Ils ont une nature exploiteuse. ແມ່ນ ຈານໄພເວົ້າຖືກ. ດັ່ງນັ້ນ ຖ້າຄົນໄທຕື່ນແລ້ວນະ ຮັກສາດິນຕົວເອງໄວ້ ຢ່າຂາຍ. ເຮັດກິນພໍໃຊ້ພໍພຽງ ເຫຼືອກິນຈັ່ງຂາຍ. ລໍຖ້າໂອກາດ. ຂາຍເຂົ້າຄືກັນ ກັກໄວ້. ຄັນຂາຍກໍຂາຍໃນລາຄາແພງ ໃຫ້ມັນເຫັນລາຄາແລ້ວແຂກ ເຮັດຄືພໍ່ນາຊາວການາດານີ້ເດີ. ພໍ່ນາຊາວການາດານີ້ ເຂົາຂາຍໃນລາຄາທີ່ວ່າໄດ້ກຳໄລ. ເປັນຫຍັງເຂົາຈັ່ງຂາຍໄດ້? ລັດຖະບານງໍ້ເຂົາ, ນາຍທຶນງໍ້ເຂົາ, ຜັກໝີ່ສີຊອມຂອງເຂົາໄດ້ລາຄາດີ. ທຸກສິ່ງທຸກຢ່າງໄດ້ລາຄາດີເບິດຂອງເຂົາ. ແລະ ເຂົາກໍມີລັດຖະບານຄ້ຳປະກັນລາຄາໃຫ້ເຂົາອີກ. ບໍ່ແມ່ນຄ້ຳປະກັນເດ້ ບໍ່ແມ່ນຄ້ຳປະກັນລາຄາເດ້ ຄ້ຳປະກັນໄພວ່າຊັ້ນໄປ. ເກີດໄພພິບັດ ລັດຖະບານຕ້ອງຈ່າຍໃຫ້. ນີ້ ເຂົາມີແບບນີ້ ເຂົາຮ້ອງວ່າສະມາຄົມຊາວນາ ສະມາຄົມໂປຣດິວເຊີ ເລື່ອງການກະເສດ ລັດຖະມົນຕີການກະເສດກຳກັບໂດຍສະເພາະ. ເວົ້າໃຫ້ຟັງສ່ຳນີ້ແຫຼະ. ດັ່ງນັ້ນພີ່ນ້ອງ ໃນອາເມລິກາ ໃນການາດາ ຖ້າສະເດັດເຈົ້າຟ້າຊາຍສຸລິວົງໄປໃສ ໃຫ້ພີ່ນ້ອງເຮົາລຸມກັນ ປຸ້ມກັນເບິດ ເຮັດໃຫ້ພວກລາວແດງນະມັນຕື່ນຫູຕື່ນຕາ ວ່າລາວເຮົາຢູ່ຕ່າງປະເທດນີ້ ມັນຫຼາຍພຽງໃດ ມັນມີຂະໜາດໃດ. ດຽວນີ້ເຮົາເຮັດບຸນປີໃໝ່ ມັນກໍເຫັນແລ້ວວ່າເຮົາມີຫຼາຍ. ສະບາຍດີຊັ້ນນີ້. ມີຫຼາຍ ເຕັມໄປທົ່ວໂລກນີ້. ດັ່ງນັ້ນ ມີອຳນາດທາງການເມືອງ ມີອຳນາດທາງການຕັດສິນໃຈ ທາງອິນຟລູເອນເຊີ ເປັນອິນຟລູເອນເຊີຄົນລາວເຮົານີ້. ເລື່ອງກັບປະເທດລາວນີ້ ການຕັດສິນໃຈຂອງມະຫາອຳນາດກັບລາວນີ້ ແມ່ນຂຶ້ນກັບຄວາມສາມັກຄີຂອງຄົນລາວນອກຄືກັນ ຈະມີອິມແພັກ ພີ່ນ້ອງ. ເຫັນບໍ່ ສົງຄາມຫວຽດນາມ? ຂ້າພະເຈົ້າຈະເວົ້າເລື່ອງສົງຄາມຫວຽດນາມໄດ້ກ່ອນ 1975 ອາເມລິກາຖອນອອກຈາກຫວຽດນາມນັ້ນ ບໍ່ແມ່ນຍ້ອນແພ້ສົງຄາມເລື່ອງອາວຸດເດ້ ແພ້ການເມືອງ. ນັກສຶກສາຫວຽດນາມ ທັງໃຕ້ ແລະ ເໜືອ ທີ່ມາຢູ່ໃນອາເມລິກາກ່ອນນັ້ນ ແລ້ວກໍປຸກລະດົມຄົນຕ່າງຊາດທີ່ຕໍ່ຕ້ານອາເມລິກາ, ຄົນທີ່ມາຢູ່ໃນອາເມລິກາ, ຄົນທີ່ມີຫົວຄິດຕໍ່ຕ້ານອາເມລິກາ ລວມຕົວກັນ ທັງຝ່າຍຊ້າຍໃນອາເມລິກາ, ທັງພວກທີ່ບໍ່ຢາກເປັນທະຫານ ລວມຕົວກັນປະທ້ວງໂຄ່ນລົ້ມລັດຖະບານ, ໃຊ້ຄວາມຮຸນແຮງ ຈົນລັດຖະບານຍອມຖອຍ. ເຫັນບໍ່? ອັນນີ້ແຫຼະ ການລວມຕົວກັນນະ ມັນເປັນພະລັງ. ອັນຮູ້ວ່າ Chính quyền Judiciaire quốc Pouria honorer les gens, ils ne vont pas dans les champs, les labours, le prix du riz est élevé et le prix du riz est élevé. ແມ່ນ ອັນຮູ້ວ່າຖືກ ວ່າຈີນມັນບໍ່ໄດ້ໄປເຮັດນາ ມັນບໍ່ໄດ້ໄປລົງທົ່ງນາເດ້ ມັນນັ່ງຢູ່ຫ້ອງການຫຍັງ ມັນມາຢູ່ໃນໄທຄືກັນ ມັນກົດປຸ່ມຄອມພິວເຕີ ກົດລາຄາເຂົ້າ ກົດລາຄານັ້ນຄານີ້ ເພື່ອປັ່ນປ່ວນຕະຫຼາດໄທນີ້ນະ ແມ່ນມັນຢູ່ໃນກຸງເທບນັ້ນແຫຼະ. ມັນຮ່ວມມືກັນໄດ໋. ດັ່ງນັ້ນພີ່ນ້ອງ ຄັນຜູ້ໃດເຂົ້າໃຈລະທາງອ້ອມທີ່ຂ້າພະເຈົ້າເວົ້ານະ ພວກທ່ານຈະເຂົ້າໃຈວ່າ ຫຼາຍຄົນຊິວ່າມັນເປັນໄປບໍ່ໄດ້ ແຕ່ການຢູ່ລອດຂອງເຮົາຄືຫຍັງ? ຄືການລວມຕົວກັນ ຄົນໄທຄົນລາວ ປົກປັກສິນຜົນປະໂຫຍດຂອງເຮົານຳກັນ. ພາກອີສານ ປະເທດລາວ ກຸງເທບ ລວມກັນເບິດ ຮັກສາຜົນປະໂຫຍດອາຊຽນເຮົານີ້ນະ ເພື່ອໃຫ້ຈີນນະເຄົາລົບ. ຈີນຊິຄ້າຂາຍ ເຈົ້າມາຕໍ່ຂ້ອຍຊາຍແດນ ຂ້ອຍສົ່ງໃຫ້ເຈົ້າ. ເໝືອນການາດາກັບອາເມລິການີ້ນະ ຄົນອາເມລິກາຈະມາຄອບງຳຄົນການາດາບໍ່ໄດ້. ຄົນການາດາກຳນົດລາຄາຂາຍໃຫ້ອາເມລິກາ, ອາເມລິກາຈະຂາຍມາ ຄົນອາເມລິກາກຳນົດລາຄາຂາຍມາການາດາ. ເຂົາກຳນົດລາຄາ ເຂົາແລກປ່ຽນກັນ. ອັນນີ້ຄືປະເທດທີ່ເຂົາພັດທະນາແລ້ວ. ຄົນໄທກໍຊິບອກວ່າ ໂອ້ຍ ໄປທຽບໃສ່ເຂົາບໍ່ໄດ້. ມັນເປັນຫຍັງ? ມັນທຽບກັນໄດ້ເບິດ. ຍ້ອນຖ້າເຈົ້າເຂົ້າໃຈແລ້ວ ມັນທຽບກັນໄດ້ເບິດ. ລາວຄືກັນ. ຄົນລາວຄູ່ມື້ນີ້ບໍ່ຮູ້ຈັກທີບຈັກແດນ. ເອີຍ ເຈົ້າລະໄປທຽບແຕ່ປະເທດທີ່ເຂົາພັດທະນາແລ້ວ. ເຈົ້າກໍ 50 ປີ ເຈົ້າພັດທະນາມາ ເຈົ້າເຮັດຕາຍປີສັງ. ເຂົາພັດທະນາ ເຂົາແກ້ໄຂບັນຫາໂຄງຮ່າງເສດຖະກິດ ການຄ້າ ການເມືອງ ມີພຽງແຕ່ 3 ປີ 4 ປີເທົ່ານັ້ນ ເຂົາກໍແກ້ໄດ້ແລ້ວ. ແຕ່ເຈົ້າເປັນຄົນທີ່ອິກນໍ ເຈົ້າເປັນຄົນທີ່ບໍ່ຍອມຮັບຄວາມຈິງ. ເຈົ້າຮັບບໍ່ໄດ້ ເຈົ້າຍອມບໍ່ໄດ້ ເຈົ້າຍອມປ່ຽນຄວາມຄິດຈິດໃຈບໍ່ໄດ້. ຍັງຢາກຮັກສາລະບອບຜະເດັດການທີ່ແກວເຈັກຢູ່. ນີ້ ຄົນລາວຕາບອດຫູໜວກຢູ່ໃນລາວນະ ສ່ວນໃຫຍ່ເດ້ ປາກບໍ່ໄດ້ ໄອບໍ່ດັງ ເຂົາປິດປາກໄວ້ ຫົວຄິດເຂົາກໍປິດໄວ້. ເຂົາກົບເກື່ອນເຈົ້າຕັ້ງຢູ່ອະນຸບານພຸ້ນ ບໍ່ໃຫ້ເຈົ້າຮູ້. ແບບດຽວກັບອີຣານ ສອນໃຫ້ເຈົ້າຕໍ່ກຽດຊັງຕໍ່ໂລກພາຍນອກນີ້ນະ ຫ້ເຈົ້າເປັນປໍລະປັກຕໍ່ອາເມລິກາຕັ້ງແຕ່ເກີດມາພຸ້ນ. ແລະບາດນີ້ລະເບີດມັນຊິລົງໃສ່ຫົວເດ້ບາດນີ້.